ໂອເຄພີ່ນ້ອງເອີຍ ຕັດພາບມາຢູ່ທາງອັນບ້ານນ້ອງໄກ່ທອງພີ່ນ້ອງເອີຍເນາະ ເພິ່ນກໍໂທມາຂໍຄວາມຊ່ວຍເຫຼືອ. ເປັນຈັ່ງໃດບາດນີ້? ປາໂທ້ ກັບສະບາຍດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບວາລະສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມວາລະຢູ່. ສະບາຍດີ ສະບາຍດີ ພໍ່ນ້ອງໄກ່ທອງ ເປັນໃດຄືເຫັນໂທມາ? ຮະ? ເອົາ ລຸກບໍ່ໄດ້ ມັນຢາກຫາ ລຸກບໍ່ໄດ້. ອໍ ເລີຍບໍ່ມີລົດຈັກ ຍ່າງກໍບໍ່ໄດ້ ຍ່າງກໍບໍ່ໄດ້ ຍ່າງກໍບໍ່ໄດ້ອີກ. ບໍ່ ອາການໜັກເລີຍ. ເປັນໄຂ້ບໍ່ ຫຼືເປັນຫຍັງ? ມັນໝູນ ເຈັບທ້ອງ. ເອີ ເຈັບທ້ອງ. ຄືນວານນີ້ກໍລົງໄປຖ່າຍ ກໍລົງຫາຢູ່. ເອີ ຂ້ອຍກໍນອນບໍ່ຮູ້ເມື່ອ. ໄດ້ ໄດ້ ໄປໄດ້ໄໝ ໄປອຸ້ມລົງມາໄດ້ໄໝ ໄປຄອງເມຍລົງມາ. ລາວກໍຍັງນອນ. ເອີ ໄປປຸກເລີຍ ກໍໄປອັນຫາໝໍແຫຼະ. ເຮັດຈັ່ງໃດລະບາດນີ້ພີ່ນ້ອງ? ເຂົາວ່າຊິລົງໄປສວນພຸ້ນແຫຼະ. ຮະ? ລົງລ້ຽງງົວ. ໂອ້ຍ ເມຍເປັນຊິໄປລ້ຽງງົວຈັ່ງໃດແຫຼະ? ພາກັນໄປຫາໝໍ ໄປ. ເອົາ ໂອ້ໂທ້ ເຮືອນຊານເພິ່ນຂຶ້ນມາແລ້ວກະພີ່ນ້ອງເອີຍ. ລຸກ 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 ເປັນແນວໃດ? ອໍ ສະບາຍດີ. ຮະ? ລຸກໄປຫາໝໍ ຈະຕ້ອງໄປຫາໝໍໄດ໋ນີ້ ບໍ່ສະບາຍແຮງນະ. ເອີ ຈະໄປອຸ້ມເມຍເລີຍ ເຂົ້າໄປ ສະບາຍ ປະຄອງກັນໄປຫາໝໍ. ເອີ ອໍ ໄກ່ທອງກໍຍັງບໍ່ທັນໄດ້ຕື່ນ. ສະບາຍດີນ້ອງໄກ່ທອງ ລຸກຂຶ້ນມາ ລຸກຂຶ້ນມາ ປະຄອງເມຍນະ ອຸ້ມໄປແມ່ ຕາຍໄດ້ ດຽວໄປລົດຈັກກ່ອນ. ເອົາເລັວໆ ຕາຍໄດ້ແບບນີ້. ອໍ ເຈັບຂະໜາດໃດພີ່ນ້ອງເອີຍ. ຖ້າບໍ່ດີແລ້ວຈະຕາລຸບຕາໂກນ ລົງທ້ອງແລ້ວນີ້ຫາ. ຊິໄປ ເຈົ້ານະອຸ້ມເອົາເມຍຂຶ້ນມາແລ້ວ. ອໍ ແຍ່ແລ້ວພີ່ນ້ອງເອີຍ ແບບນີ້ ຕາຍ ຕາຍ ຕາຍ. ຈົນໂທມາຫາວ່າຫຼານຍັງບໍ່ໄດ້ພາກັນໄປຫາໝໍພີ່ນ້ອງເອີຍ. ຊິເຮັດໄດ້ລະບາດນີ້ ດຽວຊິໄປເອົາລົດຈັກ ນັ່ງລົດຈັກໄດ້ຢູ່ບໍ່? ຮະ ໄດ້ບໍ່? ເອີ ໃຊ້ລົດຈັກແຫຼະເນາະ ບໍ່ມີລົດໃຫຍ່. ເຮັດໄດ້ຮະ ລົດໄຖກໍບໍ່ໄດ້ໃສ່ຕີນຊ້ຳຂອງເຈົ້າກໍເນາະ. ບໍ່ ແຕ່ກໍຂັບລົດໄຖ ຂັບໄດ້ບໍ່ລົດໄຖ? ໂອ້ຍ ໄປທຳມະດານີ້ກໍໄດ້. ເອີ ຂີ່ລົດຈັກເນາະ ປະຄອງເມຍລົງມາ. ເອີ ພີ່ນ້ອງເອີຍ ແຍ່ເດ້ ອາການໜັກນະ. ເປັນໃດແມ່ນ້ອມ ໜັກແຮງບໍ່? ຍັງບໍ່ທັນໄດ້ກິນຢາຢູ່. ເຈັບ ຂ້ອຍຢູ່ແນວໃດກໍເຈັບ. ໂອ້ຍ ເຈັບແລ້ວບໍ່ພາ ບໍ່ບອກຜົວ ພາກັນໄປຫາໝໍແຕ່ຄືນ ຊິປ່ອຍກັນຕາຍເດ້ນີ້ເນາະ. ຕ້ອງພາກັນໄປແມ່. ເອີ ເອີ ແມ່ນແລ້ວ ອາການຮາກບໍ່? ຮາກແຕ່ວ່ານີ້. ເອີ ປະຄອງ ປະຄອງ ປະຄອງເອົາ ເກາະຢູ່ ເຈົ້າອຸ້ມເອົາໂລດ. ເອີ ອຸ້ມໂລດເມຍນະ. ເອົາ ຊັ້ນນະ ຄານອອກມາ ດຽວຊິໄປເອົາລົດກ່ອນ. ໂອ້ ໜັກແລ້ວພີ່ນ້ອງເອີຍ ບາດນີ້. ດຽວບໍ່ລະຊິໄປເອົາລົດຈັກກ່ອນ. ໂອເຄພີ່ນ້ອງເອີຍ ຕັດພາບມາຢູ່ທາງອັນບ້ານນ້ອງໄກ່ທອງພີ່ນ້ອງເອີຍເນາະ ເພິ່ນກໍໂທມາຂໍຄວາມຊ່ວຍເຫຼືອ. ເປັນຈັ່ງໃດບາດນີ້? ປາໂທ້ ກັບສະບາຍດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບວາລະສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມວາລະຢູ່. ສະບາຍດີ ສະບາຍດີ ພໍ່ນ້ອງໄກ່ທອງ ເປັນໃດຄືເຫັນໂທມາ? ຮະ? ເອົາ ລຸກບໍ່ໄດ້ ມັນຢາກຫາ ລຸກບໍ່ໄດ້. ອໍ ເລີຍບໍ່ມີລົດຈັກ ຍ່າງກໍບໍ່ໄດ້ ຍ່າງກໍບໍ່ໄດ້ ຍ່າງກໍບໍ່ໄດ້ອີກ. ບໍ່ ອາການໜັກເລີຍ. ເປັນໄຂ້ບໍ່ ຫຼືເປັນຫຍັງ? ມັນໝູນ ເຈັບທ້ອງ. ເອີ ເຈັບທ້ອງ. ຄືນວານນີ້ກໍລົງໄປຖ່າຍ ກໍລົງຫາຢູ່. ເອີ ຂ້ອຍກໍນອນບໍ່ຮູ້ເມື່ອ. ໄດ້ ໄປໄດ້ໄໝ ໄປອຸ້ມລົງມາໄດ້ໄໝ ໄປຄອງເມຍລົງມາ. ລາວ າກໍຍັງນອນ. ໄປປຸກເລີຍ ກໍໄປຫາໝໍແຫຼະ. ເຮັດຈັ່ງໃດລະບາດນີ້ພີ່ນ້ອງ? ເຂົາວ່າຊິລົງໄປສວນພຸ້ນລະ. ຮະ? ລົງລ້ຽງງົວ. ໂອ້ຍ ເມຍເປັນຊິໄປລ້ຽງງົວຈັ່ງໃດລະ? ພາກັນໄປຫາໝໍ ໄປ. ເອົາ ໂອ້ໂທ້ ເຮືອນຊານເພິ່ນຂຶ້ນມາແລ້ວກະພີ່ນ້ອງເອີຍ. ລຸກ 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 ເປັນແນວໃດ? ອໍ ສະບາຍດີ. ຮະ? ລຸກໄປຫາໝໍ ຈະຕ້ອງໄປຫາໝໍເດ້ນີ້ ບໍ່ສະບາຍແຮງນະ. ເຈົ້າໄປອຸ້ມເມຍເລີຍ ເຂົ້າໄປສະບາຍ ປະຄອງກັນໄປຫາໝໍ. ອໍ ໄກ່ທອງກໍຍັງບໍ່ທັນໄດ້ຕື່ນ. ສະບາຍດີນ້ອງໄກ່ທອງ. ລຸກຂຶ້ນມາ ລຸກຂຶ້ນມາ ປະຄອງເມຍນະ ອຸ້ມໄປແມ່. ຕາຍໄດ້ ດຽວໄປລົດຈັກກ່ອນ. ເອົາເລັວໆ ຕາຍໄດ້ແບບນີ້. ອໍ ເຈັບຂະໜາດໃດພີ່ນ້ອງເອີຍ. ຖ້າບໍ່ດີແລ້ວຈະຕາຫຼຸບຕາໂກນ ລົງທ້ອງແລ້ວນີ້ຫາ. ຊິໄປ ເຈົ້ານະອຸ້ມເອົາເມຍຂຶ້ນມາແລ້ວ. ອໍ ແຍ່ແລ້ວພີ່ນ້ອງເອີຍ ແບບນີ້ ຕາຍ ຕາຍ ຕາຍ. ຈົນໂທມາຫາວ່າຫຼານຍັງບໍ່ໄດ້ພາກັນໄປຫາໝໍພີ່ນ້ອງເອີຍ. ຊິເຮັດໄດ້ລະບາດນີ້ ດຽວຊິໄປເອົາລົດຈັກ ນັ່ງລົດຈັກໄດ້ຢູ່ບໍ່? ຮະ? ໄດ້ບໍ່? ໃຊ້ລົດຈັກແຫຼະເນາະ ບໍ່ມີລົດໃຫຍ່. ເຮັດໄດ້ ລົດໄຖກໍບໍ່ໄດ້ໃສ່ຕີນຊ້ຳຂອງເຈົ້າກໍເນາະ. ບໍ່. ແລ້ວກໍຂັບລົດໄຖ ຂັບໄດ້ບໍ່ລົດໄຖ? ໂອ້ຍ ໄປທຳມະດານີ້ກໍໄດ້. ຂີ່ລົດຈັກເນາະ ປະຄອງເມຍລົງມາ. ພີ່ນ້ອງເອີຍ ແຍ່ໄດ້ ອາການໜັກນະ. ເປັນໃດແມ່ນ້ອມ ໜັກແຮງບໍ່? ຍັງບໍ່ທັນໄດ້ກິນຢາຢູ່. ເຈັບ ຂ້ອຍຢູ່ແນວໃດກໍເຈັບ. ໂອ້ຍ ເຈັບແລ້ວບໍ່ພາ ບໍ່ບອກຜົວ ພາກັນໄປຫາໝໍແຕ່ຄືນ ຊິປ່ອຍກັນຕາຍເດ້ນີ້ເນາະ. ຕ້ອງພາກັນໄປແມ່. ແມ່ນແລ້ວ ອາການຮາກບໍ່? ຮາກແຕ່ວາດນີ້. ປະຄອງ ປະຄອງ ປະຄອງເອົາ. ເພາະຢູ່ ເຈົ້າອຸ້ມເອົາໂລດ. ອຸ້ມໂລດເມຍນະ. ຈ້າ ຈ້າ. ເອົາ ຊັ້ນນະ ຄານອອກມາ ດຽວຊິໄປເອົາລົດກ່ອນ. ໂອ້ ໜັກແລ້ວພີ່ນ້ອງເອີຍ ບາດນີ້. ດຽວບໍ່ລະຊິໄປເອົາລົດຈັກກ່ອນ. ໄປຫາໝໍກໍໝໍວ່າໄປບໍ່ໄດ້ ເພິ່ນຄາວຽກ ເພິ່ນວ່າ. ອັນນີ້ໄປໂຮງໝໍແລ້ວຊິເປັນໄປຫຍັງ? ມາແຕ່ໂຮງໝໍ ແລ້ວກໍໄປຫາໝໍໃຫ້ໄປສັກ. ໄປແລ້ວບໍ່ ຫຼືວ່າບໍ່ທັນໄດ້ໄປນີ້? ຍັງ. ອໍ ໂອເຄ ຍັງບໍ່ທັນໄດ້ໄປເນາະ. ດຽວຖ້າອັນນີ້ເດີ ດຽວໄປເອົາລົດຈັກມາຮັບກ່ອນພີ່ນ້ອງເອີຍ. ແຍ່ໜັກເລີຍບາດນີ້ ບາດນີ້ພີ່ນ້ອງເອີຍ. ພໍບໍ່ລະໄປເອົາລົດມາແລ້ວກະ ປະຄອງເມຍແມ່. ເຈັບໜັກເລີຍດຽວນີ້. ໄປບາດນີ້ ຍ່າງພຸ້ນ ລົດຈັກມາແລ້ວພີ່ນ້ອງ. ໄປກະທອງ ບໍ່ໄປບໍ່? ບໍ່ໄປເນາະ. ພີ່ນ້ອງເອີຍ ເຈົ້າຂັບລົດໄດ້ບໍ່ແຫຼະ? ບໍ່ໄດ້ເນາະ ໄປເຂົາຂັບເອງ. ໄປພຸ້ນ ໄປຂຶ້ນລົດໂລດໄປ. ພີ່ນ້ອງເອີຍ ເປັນທຸລະໃຫ້ເພິ່ນມານີ້. ຈັບກ້ອງ ຈັບລົດໜ່ອຍນະ. ເອົາຂຶ້ນນີ້ ຈັບລົດເດີ. ເອົາ ໂອເຄ ພີ່ນ້ອງ ວ່າລະຊິອັນນ່າກ່ອນ ພີ່ນ້ອງເອີຍ ຄຶງລົດເພິ່ນກ່ອນ. ເອົາ ໂອເຄ ເປັນໃດ ໄຫວບໍ່? ບໍ່ຢາກໄຫວ ໄຫວຢູ່. ເອົາ ໂອເຄ ໂອເຄ ໄປ ເຈັບເປັນເຈັບເນາະ. ໂອ້ຍ ຫາຍໃຈຈົນບໍ່ໄດ້ເລີຍ. ອັດສາມໄປເລີຍບາດນີ້ພີ່ນ້ອງເອີຍ. ເອົາ ໂອເຄ ໄປພໍ້ກັນຢູ່ໂຮງບານພຸ້ນແຫຼະພີ່ນ້ອງເອີຍເນາະ. ໄປ ບາດນີ້ຄົນເຈັບ ອັນນ່າ ໂຊມໜັກແຫຼະພີ່ນ້ອງເອີຍ ເປັນຕັ້ງແຕ່ມື້ຄືນເນາະ. ແຕ່ວານເດີຜູ້ ອໍ ຍັງບໍ່ພາກັນໄປຫາໝໍຢູ່ບາດນີ້. ເອົາ ໂອເຄ ພີ່ນ້ອງເອີຍ ລົງພຸ້ນລ້ຽງງົວກໍ ເບິດມື້ອີກ. ເອົາ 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 ໂອເຄຊະ ດຽວໄປກ່ອນພີ່ນ້ອງເອີຍ ພ້າວ ພີ່ນ້ອງເອີຍ. ບາດນີ້ ໃຫ້ເພິ່ນລົງມາຈາກລົດ ຍ່າງໄຫວຢູ່ບໍ່? ໄປນຳແມ່ ໄປຄອງແມ່ເດີ ແມ່ລົ້ມ. ໄກ່ທອງ ໂອ້ ມັນເປື້ອນແຮງເລີຍພີ່ນ້ອງເອີຍ. ຕ້ອງເວັ້ນ ເພາະວ່າງົວມັນເຂົ້າມາກິນໝາກກະບົກ ຫຼົ່ນຢູ່ນີ້ນີ້ພີ່ນ້ອງເອີຍ. ຝົນຕົກຫຼາຍມື້ບໍ່ເວັ້ນພີ່ນ້ອງເອີຍ ຈົນເຮັດໃຫ້ດິນນີ້ເປັນຕົມເນາະພີ່ນ້ອງເນາະ ດິນຂີ້ຕົມຢູ່ແລ້ວ. ເຈັບທ້ອງວ່າຊັ້ນພີ່ນ້ອງ. ລະວັງລົ້ມເດີ. ປະຄອງແມ່ ປະຄອງແມ່ມາ ເອີ. ໄປບອກອາການເຂົາເດີ ບອກອາການເຂົາ. ພີ່ນ້ອງເອີຍ ຮອດໂຮງພະຍາບານລະບາດນີ້ ເອົາ ຖອດເກີບບາດນີ້. ເປື້ອນອີ່ຫຼີ. ພຸ້ນທ່ານໝໍ ສະບາຍດີທ່ານໝໍ. ເປັນເຈັບທ້ອງບໍ່ ຫຼືໃດ? ຮາກ. ຍັງບໍ່ທັນໄດ້ກິນຫຍັງເລີຍຢູ່. ເຈັບທ້ອງບິດບໍ່? ບິດບໍ່ ຫຼືວ່າ ມັນບິດ? ບິດນີ້ເຂົ້ານີ້ແລ້ວບໍ່? ກິນຢູ່ບໍ່ເຂົ້າ? ກະເພາະບໍ່? ບໍ່ໄດ້ຢາກເຂົ້າ ຈັກກະເພາະຈັກອະໄລແຫຼະ ຂ້ອຍຍັງບໍ່ຮູ້. ແຕ່ຮາກອອກບໍ່? ຮາກ ຮາກບໍ່? ຮາກ ຍັງບໍ່ໄດ້ຮາກ. ເອີ ໝໍເພິ່ນຖາມເດີ. ເອົາ ຈະບິດ ບິດນີ້ບໍ່? ມັນບິດ ມັນຢູ່ບໍ່ໄດ້. ທຳຂຶ້ນ ທຳຂຶ້ນໂລດ. ເອົາ ໃຫ້ເພິ່ນຕວດໃຫ້ບັດນີ້. ໂອເຄແລ້ວພີ່ນ້ອງເອີຍ ມາເຖິງມືໝໍແລ້ວບັດນີ້. ເວລາກໍໃຫ້ໝໍເພິ່ນຕວດວິໄຈເບິ່ງວ່າເປັນໂລກກະເພາະ ຫຼືໂລກອີ່ຫຍັງເນາະ ແລ້ວແຕ່ເພິ່ນຊິເຮັດບາດນີ້ເນາະ. ກໍຄືວ່າ ຄັນວ່າເຈັບບິດຊື່ໆນີ້ ໜ້າຈະເປັນກະເພາະ ເຂົາບໍ່ໄດ້ກິນເຂົ້າຫັ້ນນະ. ອໍ ແຕ່ວ່າອັນນີ້ເຈັບແໜ້ນຂຶ້ນເນາະ. ເຈັບແໜ້ນຫັ້ນ ສົງໄສຕ້ອງໄປອັນນັ້ນ ເອັກຊະເລບໍ່ ເອໂກເບິ່ງ ເອໂກເບິ່ງເນາະ. ຢູ່ນີ້ບໍ່ມີບໍ່ໝໍ? ບໍ່. ເພາະຢູ່ໝໍເພິ່ນຢູ່ລຸ່ມຢູ່ຫັ້ນ. ໂດຍ ເພິ່ນມີຢູ່ຄລີນິກເນາະ. ເອີ ຄລີນິກເພິ່ນມີ. ໄປ ຖ້າໄປຮ້ານເພິ່ນພຸ້ນແຫຼະ. ເອີ ໄປຮ້ານເບິ່ງ. ຈັ່ງຮູ້ຊັດວ່າເປັນຫຍັງ. ເອີ ໃຫ້ເພິ່ນສັກໃຫ້ ຫຼືວ່າຊິເຂົ້າສະໂລງມາແລ້ວແຕ່. ເອີ ໄປ ອອກ. ຕົວນ້ອຍພອນນີ້ບໍ່? ບໍ່ ບໍ່ໄດ້ມີ ເຂົາມີຢູ່ລຸ່ມ. ໄປຊະ ຢູ່ຫ້າງ. ເອີ ໂອ້ຍ ມື້ນັ້ນກໍຄ່ອຍກວດເດ້. ບໍ່ມີຢູ່ນີ້ ບໍ່ມີ ໄປຊະ ບໍ່ມີກໍໄປພຸ້ນ. ບາດນີ້ຊິພາໄປອັນນ່າ ເອໂກເບິ່ງກ່ອນພີ່ນ້ອງເອີຍ ໃຫ້ຮູ້ຊັດເນາະ ວ່າເຄື່ອງມືເພິ່ນຢູ່ນີ້ບໍ່ ອັນນ່າ ເປັນໂຮງໝໍຂະໜາດນ້ອຍ ເພິ່ນບໍ່ມີເຄື່ອງມືຄົບວົງຈອນເນາະ ເປັນສຸກສາລາຊື່ໆ ພີ່ນ້ອງເອີຍ. ແຕ່ວ່າເຄື່ອງມືເອໂກມັນຢູ່ໂຮງໝໍໃຫຍ່ ຢູ່ເມືອງຊົນພຸ້ນເນາະ ແຕ່ວ່າມີຢູ່ໃນຄລີນິກພີ່ນ້ອງເອີຍ. ລາພາມັນໄປຄລີນິກ. ໂທ້ ທາງກໍຂັບລົດເຂົ້າມານີ້ກໍຍັງລຳບາກເລີຍພີ່ນ້ອງເອີຍ. ໄປຂຶ້ນລົດ ວ່າຊິພາເພິ່ນອອກໄປພຸ້ນແຫຼະພີ່ນ້ອງເອີຍ ໄປເອໂກ. ໂອເຄພີ່ນ້ອງ ເວລາຊິໄວ້ລົດແລ້ວກໍໄປພໍ້ກັນຢູ່ຄລີນິກພຸ້ນເລີຍເນາະ ພີ່ນ້ອງ. ຊິໃຫ້ເພິ່ນເຂົ້າໄປກວດເບິ່ງກ່ອນເນາະ ບອກລາຍລະອຽດເພິ່ນເດີ. ໄປ ບັດນີ້ໄປນຳແມ່. ໃຫ້ເພິ່ນເອັກຊະເຣໃຫ້ເດີ ເອົາເອໂກເບິ່ງ. ມາຮອດມືໝໍລະບາດ ໃຫ້ໝໍເພິ່ນຕວດອາການ. ລະຫວ່າງການລໍພີ່ນ້ອງເອີຍເນາະ ກໍມີຊາວບ້ານເພິ່ນມາຂາຍເຫັດເຕັມຢູ່ພີ່ນ້ອງເອີຍ ເຫັດລະໂງກ ເຫັດຂອງປ່າ ເຄື່ອງປ່າຂອງດົງເຕັມຢູ່ພີ່ນ້ອງ ເຕັມລົດເນາະພີ່ນ້ອງເອີຍ ແຕ່ລະມື້. ອັນນີ້ເປັນເຫັດລະໂງກເນາະພີ່ນ້ອງເອີຍ ນີ້ບໍ່ຮູ້ວ່າໂລເທົ່າໃດເນາະ ເພິ່ນຂາຍກັນເນາະ. ເປັນຈັ່ງໃດ? ຊິເອໂກບໍ່? ໄປເອໂກເບິ່ງໄປ. ໄປເລີຍແມ່ ເຂົ້າໄປເອໂກໄປ. ພີ່ນ້ອງເອີຍ ເຫັດເຂົາເອົາເຂົ້າມາຂາຍເຕັມຢູ່ ຫຼັ່ງເຂົ້າມາ ຫຼັ່ງເຂົ້າມາເນາະພີ່ນ້ອງ. ແຖວນີ້ອຸດົມສົມບູນນະພີ່ນ້ອງເອີຍ ເຫັດນີ້ຫຼາຍໆທຸກຊະນິດເນາະ ໂດຍສະເພາະເຫັດອັນນ່າ ຫວາຍເນາະ ເຫັດເຜິ້ງ ເຫັດອັນນີ້ພີ່ນ້ອງ ເຫັດເຜາະ ເຫັດຫຍັງກໍເຕັມຢູ່ເຂດນີ້ພີ່ນ້ອງເອີຍ. ນີ້ ຊຸມເພິ່ນເອົາມາກໍເປັນລົດ. ເປັນກະສອບກະສອບເລີຍພີ່ນ້ອງ ມີແຕ່ໄຂ່ມັນງາມໆ ມັນນະ ແຕ່ບໍ່ຮູ້ວ່າໂລເທົ່າໃດເນາະ. ໂລຢູ່ນີ້ໜ້າຈະຖືກປະມານ 10-20 ພັນຂຶ້ນຊື່ເນາະ 10-20 ພັນກີບເນາະ. ຖ້າມັນອອກແລກໆນີ້ພີ່ນ້ອງເອີຍ ກໍຊິປະມານໂລລະ 150,000 160,000 ເນາະ ອອກແລກໆເນາະ. ແຕ່ວ່ານານໆໄປຄືແນວນີ້ເຫັດມັນຫຼາຍຂຶ້ນ ກໍເພິ່ນກໍຊື້ຖືກເນາະ ໃນລາຄາໂລໜຶ່ງປະມານ 20 ພັນ ຫຼື 30 ພັນນີ້ແຫຼະ. ເປັນແນວໃດ? ຮະ? ວ່າເປັນຫຍັງ? ເປັນກະເພາະ. ມາຢູ່ພຸ້ນເນາະ. ຄືຕະບືນີ້ ວ່າຈາດອຍເດີ ເຈັບນິ້ວທຸງວີເດີ ນິ້ວທຸງວີ. ປ້າ ເປັນນິ້ວເນາະ ນິ້ວໃນນ້ຳວີ. ເຮັດໄດ້ຫຼາຍລະບາດນີ້. ກິນຢາ ສັກຢາເບິ່ງ. ເທົ່າໃດນີ້? 200,000 ພີ່ນ້ອງ ພໍດີເລີຍ. ວາລະກະຊິໃຊ້ງົບປະມານຂອງທາງອັນນັ້ນເດີ ແມ່ຕູ້ເດີ ເພິ່ນຝາກໄວ້ນຳວາລະເນາະ ຊ່ວຍເຫຼືອໃນຍາມສຸກເສີນ ພີ່ນ້ອງເອີຍເນາະ. ບາດນີ້ວາລະກະຊິໄດ້ມອບເງິນໃຫ້ຄ່າຫືດຄ່າຢາຄ່າຮັກສາເພິ່ນ ພີ່ນ້ອງເອີຍ. ເອົາໃຫ້ແພດເພິ່ນ. ຂອບໃຈເດີ ໂດຍ ໂດຍ. ເປັນນິ້ວທຸງວີ. ປາໂທ້ ໄປກິນຢາກ່ອນ. ໜັກແລ້ວພີ່ນ້ອງເອີຍ ແບບນີ້. ໂທ້ ພຸ້ນພີ່ນ້ອງ ເຫັດນີ້ຫຼາຍເລີຍເນາະ. ແຖວນີ້ເຂດເຫັດພີ່ນ້ອງເອີຍ ເຫັດລະໂງກເຕັມ ເພິ່ນມາຂາຍ. ຕາສະອອນເຫັດພີ່ນ້ອງເອີຍເນາະ. ນີ້ແຫຼະ ລະດູການເຫັດລະໂງກພີ່ນ້ອງເອີຍ ຢູ່ປະເທດລາວນີ້ຫຼາຍທຸກຊະນິດພີ່ນ້ອງເອີຍ ເຫັດເນາະ. ເບິ່ງ ເພິ່ນເອົາຂຶ້ນລົດເຕັມລົດເລີຍພຸ້ນ. ອັນນີ້ກໍຈະເອົາເຂົ້າຂາຍຕົວເມືອງເນາະພີ່ນ້ອງ ຄືຢູ່ສະຫວັນເນາະພີ່ນ້ອງເນາະ. ໄປບັດນີ້ເມືອ. ເປັນນິ້ວ. ໄປ ເກີບເດ້ ຖືກບໍ່ເກີບ? ໂອ້ ໄປປ່ຽນເອົາເກີບເຂົາໄດ້ເດ້ພຸ້ນນະ. ອ້າວ ພີ່ນ້ອງເອີຍ ວາລະຊິໄດ້ຂັບລົດໄປສົ່ງເພິ່ນກ່ອນເນາະ. ໂອເຄ ບາດນີ້ພໍເດີນທາງມາຮອດແລ້ວກໍໄດ້ ອາການເນາະ ກໍເປັນອັນ ຜົນອອກມາແລ້ວເນາະ ກະເປັນໜິ້ວເນາະ ໜິ້ວໃນຖົງບີ ກະມີແຕ່ໄປກິນຢາເພິ່ນຫັ້ນແຫຼະ ໄປຕວດເບິ່ງ ຫຼືວ່າແນວໃດ ຮັກສາກັນແບບໃດລະບາດນີ້ເນາະ. ບໍ່ ຄັນວ່າເປັນໜິ້ວຫັ້ນ ມີຢາບໍ່? ເອົາຢາໃຫ້ເຂົາເອົາມາໃຫ້. ມາແຕ່ໄທພຸ້ນບໍ່ ຫຼືແນວໃດ? ບໍ່ ຢາພື້ນເມືອງນີ້. ຊິຮັກສາກັນຈັ່ງໃດເຮົາ? ເຈັບອາການໜິ້ວ ໜິ້ວຖົງບີ ພີ່ນ້ອງເອີຍ ມັນກະຊິອອກອາການໃຫ້ເພິ່ນວ່າກິນຢາເພິ່ນກ່ອນເບິ່ງເດີ. ອັນນີ້ກະໃຊ້ເງິນໄປຢູ່ 200,000 ເນາະ ກະເປັນເງິນຂອງທາງແມ່ຕູ້ USA ເດີ. ກະໂທມາເນາະພີ່ນ້ອງເອີຍ ໂທມາຂໍຄວາມຊ່ວຍເຫຼືອ ຈັກຊິເຮັດຈັ່ງໃດ. ສູ້ໆເດີ ອົດເອົາ ພາກັນປະຄອງຂຶ້ນໄປນອນ. ກິນເຂົ້າກິນນ້ຳບໍ່? ເພິ່ນບອກກັນໄດ້ ຢານີ້ ກິນເຂົ້າກ່ອນບໍ່ ຈັ່ງວ່າກິນຢາ ຫຼືແນວໃດ? ຕ້ອງກິນເຂົ້າກ່ອນເດ້ ຕ້ອງເປັນໂລກກະເພາະອີກ. ໂດຍ. ເອົາ ບາດນີ້ກະ ເອົາລະ ກະພາໄປຫາໝໍ ໄປດູ ຮູ້ໂລກລະພີ່ນ້ອງເອີຍເນາະ ກະຖືວ່າເປັນໂລກທີ່ອັນຕະລາຍພໍສົມຄວນຢູ່ເດ້ນີ້ ຕ້ອງຮັກສາເຈົ້າຂອງເນາະ. ໜິ້ວຖົງບີ ພີ່ນ້ອງເອີຍເນາະ. ອັນນີ້ກະແນະນຳໃຫ້ກິນນ້ຳສະອາດນຳແດ່ເດີ ພວກໜິ້ວພວກຫຍັງນີ້. ເຈົ້າກິນນ້ຳຢູ່ໃສນີ້? ຊື້ນ້ຳອະນາໄມມາກິນ ຫຼືແນວໃດເນາະ. ກະມີແຕ່ວ່າ ບັດນີ້ບໍ່ລະກະຊິໄດ້ຂໍຕົວກ່ອນເນາະ. ກະມີແຕ່ວ່າຊິໃຫ້ເຈົ້າຂອບບຸນຂອບຄຸນທາງແມ່ຕູ້ເດີ ທາງແມ່ຕູ້ຜູ້ເພິ່ນຝາກເງິນໄວ້ນີ້ ເພິ່ນກະເປັນຫຼາຍໂລກຄືກັນ ບໍ່ສະບາຍຄືກັນ ໃຫ້ພອນເພິ່ນແດ່ເດີ. ເອົາ ມາ ໃຫ້ພອນເພິ່ນ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນຫາຍແດ່ເດີ. ເພິ່ນກະ ຂອບຄຸນ ຂອບຄຸນພໍ່ໃຫຍ່ ທີ່ວ່າຊ່ວຍເຫຼືອຂ້ອຍຫັ້ນ ໃຫ້ເຈົ້າຢູ່ດີມີແຮງເດີ ເຈົ້າຢ່າເຈັບຢ່າໄຂ້ ຢ່າຄວາມໄຂ້ຢ່າໃຫ້ມີ. ສາທຸເນາະ ຄືເພິ່ນກະປ່ວຍ ທາງແມ່ຕູ້ກະຂໍໃຫ້ເພິ່ນຫາຍໄວໆເນາະ. ໃຫ້ຫຼັງມາຫາເຈົ້າເດີ. ສາທຸ ສາທຸ ເວົ້າຈົນບໍ່ຢາກໄດ້ພຸ້ນເນາະ ພາກັນເປັນ ປ່ອຍໄວ້ບໍ່ໄດ້ເດ້. ຄຳວ່າເປັນມື້ໜ້າມື້ໃນກໍພາກັນໄປຫາໝໍເດີພໍ່ແຫຼງ ໄປແບບຊີ້ມັນອັນຕະລາຍເນາະ. ກໍຕ້ອງຂອບບຸນຂອບຄຸນທາງແມ່ຕູ້ເນາະ ທີ່ຝາກເງິນໄວ້ເນາະ ໃນຍາມສຸກເສີນເນາະ ພີ່ນ້ອງເອີຍ. ເພິ່ນກໍວ່າຍາມເຈັບເປັນເອັນອຸ່ນ ຫຼືວ່າໄດ້ໄຂ້ພະຍາດແບບຊີ້ລະ ພີ່ນ້ອງກໍຕ້ອງຈຳເປັນລະ ພີ່ນ້ອງ ບໍ່ລະກໍໄດ້ພາເພິ່ນໄປຫາໝໍເປັນທີ່ຮຽບຮ້ອຍແລ້ວເນາະ. ຂໍຂອບບຸນຂອບຄຸນແມ່ຕູ້ເພິ່ນ ໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງເນາະ. ຄວາມເຈັບຄວາມໄຂ້ທີ່ເປັນຢູ່ ກໍຂໍໃຫ້ເພິ່ນຫາຍ ຫາຍເປັນປົກກະຕິເດີ. ສາທຸ ຫາຍໄວເດີ ເທວະດາຄຸ້ມຄອງເພິ່ນເດີ. ສາທຸ ບຸນຮັກສາ ເທວະດາຄຸ້ມຄອງເນາະ. ໂອເຄ ເວລາຊິໄດ້ຂໍຕົວລ່ຳລາກ່ອນ ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ. ເອົາ ໂອເຄ ບາຍບາຍ.